ສະບາຍດີ, ຕອນນີ້ເຮົາພາທຸກຄົນເນາະມາເບິ່ງລົດເວັບ 110 ລໍ້ດ່ຽວເນາະ. ຕອນນີ້ເປັນປີໃໝ່ລ່າສຸດເລີຍຕອນນີ້. ຕອນນີ້ແມ່ນລູກຄ້າເອົາແລ້ວເນາະ, ມື້ນີ້ເນາະ ວັນທີ 7 ເດືອນ 8 2024 ເຮົາ. ດຽວເຮົາມາເບິ່ງພາບລວມກັນ. ຕົວນີ້ຈະເປັນລະບົບສີ່ຈັງຫວະເນາະ, ສີ່ເກຍແບບວົນຕົວນີ້, ລະບົບຫົວສີດຕົວນີ້. ອັດຕາການສິ້ນເປືອງນ້ຳມັນນີ້ປະມານຢູ່ 76 ຫຼັກຕໍ່ລິດຕົວນີ້ ໂດຍສະເລ່ຍເນາະ. ຕົວນີ້ເປັນແບບການໃຊ້ງານຕົວຈິງຕົວນີ້ ເປັນລຸ້ນລໍ້ດ່ຽວປີ 2024 ຕົວນີ້. ຖືວ່າປິດການຂາຍລະຕອນນີ້ ກຳລັງເຮັດເອກະສານຕອນນີ້. ລູກຄ້າສາມາດຊື້ສົດຊື້ຜ່ອນໄດ້ຕອນນີ້ ຈ່າຍກ່ອນເລີ່ມຕົ້ນ 15% ຕອນນີ້ ສຳລັບເວັບ 125 ຂໍໂທດເນາະ ສຳລັບເວັບ 110 ຕົວນີ້. ສຳລັບລະບົບເບກ ລະບົບເບກຈະເປັນລະບົບເບກແບບດິສເບກທາງໜ້າເນາະ ແລ້ວທາງຫຼັງຈະເປັນດຳເບກຕົວນີ້. ລະບົບສະຕາດລົດເນາະ ຈະເປັນສອງລະບົບ ຄືຈະເປັນຄິກສະຕາດ ແລ້ວກໍຈະເປັນລະບົບສະຕາດດ້ວຍມືຕົວນີ້. ເປັນກະແຈລັອກສອງຊັ້ນເນາະ ລັອກອໍໂຕ້ຕົວນີ້. ກໍລະນີເຮົາປິດລັອກຮູກະແຈ ຈະປິດແບບອໍໂຕ້ເລີຍຕົວນີ້ ກໍລະນີລັອກຄໍເນາະ ຕົວຢ່າງ. ລະບົບລັອກອໍໂຕ້ຕົວນີ້. ສຳລັບເລກກົງເຕີລົດຈະເປັນສອງລະບົບເນາະ ລະບົບກຶ່ງດິຈິຕອນກັບກຶ່ງອານາລັອກຕົວນີ້. ສຳລັບເລກກິໂລຈະເປັນເລກດິຈິຕອນຕົວນີ້ ພ້ອມເລກເກຍ ລະບົບເກຍ. ກໍຈະປະມານນີ້ ພາບລວມ. ສຳລັບລຸ້ນເວັບໄອຢູ່ຮ້ານເຮົາເນາະ ກໍຈະມີຫຼາຍລຸ້ນ. ຕົວນີ້ເຮົາພາມາເບິ່ງ ຕົວນີ້ຈະເປັນລຸ້ນລໍ້ແມັກ ຕົວນີ້ ລໍ້ແມັກ ລໍ້ດ່ຽວ. ຈະມີພວກຄິກໄອ ແລ້ວກໍຈີໂອໂນຕົວນີ້.